ສາເຫດຫ້າປະການ ປະໝາດເລື່ອງການເງິນ ເຮັດໃຫ້ຊີວິດພັງ. ໜຶ່ງ ໃຊ້ເງິນຕາມອາລົມ, ເຫັນຫຍັງແລ້ວກໍຢາກໄດ້ທັນທີ, ບໍ່ຄິດວ່າມັນຈຳເປັນຫຼືບໍ່, ເງິນເລີຍຫາຍໄປແບບບໍ່ຮູ້ໂຕ. ສອງ ບໍ່ເຄີຍຈົດລາຍຮັບລາຍຈ່າຍ, ເງິນເຂົ້າເທົ່າໃດກໍອອກເທົ່ານັ້ນ, ບໍ່ເຄີຍຮູ້, ພໍເງິນໝົດກໍໂທດໂຊກຊະຕາສະເໝີ. ສາມ ໃຊ້ເງິນກ່ອນເກັບທີຫຼັງ, ບອກວ່າຈະເກັບ ແຕ່ກໍບໍ່ເຄີຍເຫຼືອ ເພາະຊີວິດບໍ່ເຄີຍຕັ້ງໂຕເລີຍ. ສີ່ ບໍ່ເຄີຍຄິດເລື່ອງອະນາຄົດ, ວັນນີ້ມີໃຊ້ກໍພໍ, ແຕ່ພໍພົບບັນຫາສຸກເສີນກໍໄປຕໍ່ບໍ່ໄດ້. ຫ້າ ເຊື່ອວ່າດຽວກ່ອນຄ່ອຍເກັບ, ປະໂຫຍກນີ້ເຮັດໃຫ້ຫຼາຍຄົນພັງມາຫຼາຍ. ຍິ່ງຜັດວັນຜັດມື້ ຍິ່ງເສຍຫາຍ. ຈຳໄວ້ວ່າເງິນບໍ່ແມ່ນທຸກຢ່າງໃນຊີວິດ, ແຕ່ຖ້າບໍ່ມີເງິນ ຊີວິດກໍລຳບາກ ແລະ ຍາກແທບທຸກເລື່ອງ. ເລີ່ມວັນນີ້ ຊີວິດປ່ຽນໄດ້ສະເໝີ.